ມີຮົ້ວມີກຳແພງຫຍັງຈັບດີ ມີປະຕອກປະຕູ. ໂອ້ ມາຄົນບໍ່ຢູ່ດີລໍແດ່ນີ້ພີ່ນ້ອງເອີຍເນາະ. ກວ້າງຫັ້ນເດ້. ໂດຍ ໂດຍ. ຄັກເອີ. ເອົາ ເບິ່ງນຳກັນ. ເດ້ ໂອ້ຍ ເອົ້າ ໂອ້ຍ ຄັກໆ. ອັນນີ້ໃຜນອນຊະນີ້ເອີຍ? ບໍ່ແລ້ວ ໃຜຢາກນອນກໍນອນແລ້ວ. ອໍ ເປັນຄົວ ເປັນຄົວຢູ່ນີ້ເນາະ. ຕົວນັ້ນໜ້າຈະແມ່ນຫ້ອງເກັບເຄື່ອງຊັ້ນເນາະ. ແບບບ້ານນອກເຮົາຢູ່ ແບບສະບາຍໆ ດັງຟືນດັງໄຟ. ກິນແບບລູກທຸ່ງເນາະ. ອັນນີ້ ສ່ຳນີ້ແຫຼະ ຫ້ອງນ້ຳຫ້ອງໃນກໍ ລາວແຮ່ງຄົນອັນນັ້ນຢູ່ແລ້ວ ຄົນສະອາດນະ ສ່ຳນີ້ແຫຼະ. ອັນນີ້ຊິແມ່ນຫ້ອງເກັບອ່າງອັນນີ້ເນາະ. ຕັດແລ້ວກໍເກັບກວາດເບິດແຖວນີ້ລະ ເລີນແຖວໝ່ອງ ແມ່ນ ຢ່າງໜ້ອຍກໍເຄິ່ງໜຶ່ງຊະ ໃຫ້ມັນແປນ. ນີ້ ຕົວນີ້ນີ້ ເຈົ້າຜູ້ມັກລ້າງລົດລ້າງລານີ້ ໂອເຄລະ. ເພາະວ່າເຮົາ ບາດນີ້ພີ່ນ້ອງເນາະ ເປີດພາບມຸມກ້ອງມາພົບມາເຈີກັນ ບັນຍາກາດຍາມເຊົ້າເນາະ. ແຕ່ວ່າແດດ ແດດໄດ໋ພີ່ນ້ອງ ແສບບີໆເລີຍພີ່ນ້ອງເນາະ. ເອົາພາບສິ່ງທີ່ເຮົາເຫັນຢູ່ນີ້ແຫຼະພີ່ນ້ອງເນາະ. ອັນນີ້ເປັນເຮືອນເດີພີ່ນ້ອງເດີ ເຮືອນເຊົ່າ. ເຈົ້າຂອງເຮືອນເພິ່ນນີ້ບໍ່ຢູ່ ເພິ່ນຢູ່ເຊໂປນ ແລ້ວບັດນີ້ເພິ່ນປະໄວ້ໃຫ້ໃຜຢາກມາເຊົ່າກໍໄດ້ ບັດນີ້ພີ່ນ້ອງເນາະ. ທາງບໍ່ແຊງກໍໄດ້ວ່າໃຫ້ທາງເອື້ອຍອາລົມດີເນາະ ເອື້ອຍເຮົາທີ່ເຮົາຮູ້ຈັກກັນນີ້ແຫຼະພີ່ນ້ອງ ໃຫ້ເອື້ອຍເພິ່ນຫາໃຫ້ ກໍມີຢູ່ຫຼັງໜຶ່ງ. ບັດນີ້ທາງບໍ່ແຊງກໍເລີຍວ່າຢາກຫາເຮືອນເຊົ່າແບບນີ້ແຫຼະພີ່ນ້ອງ ມາຢູ່ ແລ້ວກໍມັນກໍເປັນສ່ວນໂຕ ແລ້ວເວລາເຮົາລົດເປື້ອນລົດຫຍັງ ເຮົາສາມາດລ້າງລົດລ້າງລາໄດ້ເນາະພີ່ນ້ອງເນາະ. ເວົ້າເຖິງອະນາຄົດ ເທື່ອຢູ່ດີມີແຮງ ກະບາງເທື່ອລູກຫຼານປິດເທີມ ກະພາລູກເຕົ້າຂຶ້ນມາຢ້ຽມມາຢາມ ມາພັກນອນຢູ່ນີ້ກໍໄດ້ນະພີ່ນ້ອງເນາະ. ກໍເລີຍມື້ນີ້ມາເບິ່ງຕົວຈິງນຳກັນ ແຕ່ວ່າລາຄານີ້ຍັງບໍ່ຮູ້ວ່າຊິເທົ່າໃດ ເພິ່ນຊິຈ່າຍເປັນເດືອນ ຫຼືວ່າເທົ່າໃດເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ມາເວົ້າເລື່ອງບ້ານເຊົ່າມື້ນີ້ພີ່ນ້ອງເນາະ. ບ້ານຢູ່ພຸ້ນກະ ທາງເຮືອນລຸງເຮີມນີ້ກະມັນຫຼາຍ ເອົາເວົ້າເລື່ອງສ່ວນໂຕຊະພີ່ນ້ອງເອີຍເນາະ. ມັນຫຼາຍຄົນ ແລ້ວຜູ້ໜຶ່ງນອນ ແລ້ວຜູ້ໜຶ່ງຕື່ນເນາະ ນອນບໍ່ຕົງເວລາກັນຈັ່ງຊີ້ນະພີ່ນ້ອງ ມັນສຽງມັນກະວົນກະວາຍ. ແຕ່ສຳລັບທາງບໍ່ຊຽງນີ້ ເອົາງ່າຍໆຊະ ເປັນໂລກສ່ວນໂຕເນາະ. ຖ້າຢູ່ນຳກັນຄົນສອງຄົນນີ້ກະໄດ້ພີ່ນ້ອງເອີຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ. ມີຮົ້ວມີກຳແພງຫຍັງຈັບດີ ມີປະຕອກປະຕູ. ໂອ້ ມາຄົນບໍ່ຢູ່ດີລໍແດ່ນີ້ພີ່ນ້ອງເອີຍເນາະ. ໂອ້ຍ ຊິບໍ່ໄດ້ເພິ່ງພາເຈືອງອີກຊະບໍ່ເນາະນີ້ ຈັກຕັດຫຍ້າເລີຍນີ້. ໂອ້ ຄັກຢູ່ເດ້ເອີຍເນາະ. ພໍດີຢູ່ໄດ້ສອງ ອໍ ສອງສາມຄົນເນາະ. ຫັ້ນເດ້ ມັນກະກວ້າງຫັ້ນເດ້. ໂດຍ ໂດຍ. ຄັກເອີ. ເອົາ ເບິ່ງນຳກັນ. ເດ້ ໂອ້ຍ ເອົ້າ ໂອ້ຍ ຄັກໆ. ອັນນີ້ໃຜນອນຊະນີ້ເອີຍ? ບໍ່ແລ້ວ ໃຜຢາກນອນກໍນອນແລ້ວ. ອໍ ອັນວ່າບໍ່ ນຶກວ່າອັນເຄື່ອງຂອງມີຄົນນອນຢູ່. ບໍ່ ຕະກີ້ນອນ ດຽວນີ້ລາວໄປຢູ່ເຊໂປນແລ້ວ. ເພິ່ນຢູ່ເຊໂປນແລ້ວເນາະ. ແມ່ນ ເພິ່ນເປີດຮ້ານຢູ່ເຊໂປນຫັ້ນເດ້. ອໍ ຄັກໄດ໋. ໂດຍ ໂດຍ. ຫັ້ນເດ້ ສະອາດສະອ້າງຫັ້ນເດ້ ໂອເຄ. ໂອ້ຍເນາະ ຄັກແລ້ວນີ້ ເໝາະແລ້ວ ໄດ້ເລື່ອງແລ້ວ. ຄັກໆ ພີ່ນ້ອງເນາະ ມີແຕ່ເຮົາ ອະນາໄມຮຽບຮ້ອຍ. ຫຼອກຟືນຫຼອກໄຟໂອເຄບໍ່ເອີຍນີ້? ຫຼອກໄຟບໍ່ໄດ້ມີບໍ່? ມີຫຼອກໄຟ. ເຮີ້ຍ ໃຫ້ເອື້ອຍໄຕ້ໄຟເບິ່ງຢູ່ຫັ້ນ. ຮະ? ເຫັນບໍ່ຫຼອກໄຟ? ໂອ້ ມີຮອດໂທລະທັດໃຫ້ເບິ່ງອັນນີ້. ເຫັນບໍ່? ອັນນີ້ຫຼອກໄຟເດ້. ອໍ ມີຄົບໝົດ. ອັນໄຟເຂົາເຈົ້າເຂົ້າແລ້ວບໍ່? ແລ້ວກໍບອກວ່າປາ. ໂອ້ ໂອ້ ຕາຍ. ອັນນີ້ສະອາດແລ້ວ ອັນນີ້ສ່ຳນີ້ແລ້ວ. ເນາະ. ຂ້ອຍກໍຫາກະບໍ່ເຮັດຕົວະ ໄດ້ແລ້ວ ໂອເຄແລ້ວ ສ່ຳນີ້. ບໍ່ແມ່ນເຂົາເຈົ້າລັອກຫ້ອງນ້ຳບໍ່? ອັນນີ້ ບໍ່ແມ່ນລາວປິດຂ້າງນອກບໍ່ຈັກ? ເອີ ແມ່ນອີ່ຫຼີ. ຕ້ອງໄປໄຂຂ້າງນອກເນາະ. ຄັກແລ້ວ ອັນນີ້ ສ່ຳນີ້ກໍພໍຢູ່ແລ້ວ. ໂອ້ ມີໂທລະທັດເບິ່ງບາດນີ້ເນາະ ເບິ່ງໄດ້ເລີຍເນາະ. ໂອ້ ຄັກແລ້ວບາດນີ້ ຊິເບິ່ງແຕ່ມູວີເທົ່ານັ້ນແຫຼະ. ບໍ່ຢາກນອນອັນນັ້ນກໍອອກມານອນຢູ່ນອກ ນອນຢູ່ນອກນີ້ກໍໄດ້ເນາະ. ໂດຍ ໂດຍ ເອົາ ໄດ້ເລື່ອງແລ້ວສ່ຳນີ້. ມາທຳຄວາມສະອາດເນາະ ໃສ່ເຮືອນຄົວເອີຍ. ເອີ ຢ້ານເຮືອນຄົວຢູ່ບໍ່? ເຮືອນຄົວເນາະ ຕົວນີ້ໄດ້ ບໍ່ມາຈັກເທື່ອ ຢ້ານຕົວນີ້ບໍ່? ຢ້ານຕົວນີ້ແຫຼະ. ອັນນີ້ລັອກບໍ່? ເບິ່ງ ລອງເບິ່ງ ລູກດຽວກັນບໍ່? ໂອ້ ເປັນບ້ານສວນເດ້ພີ່ນ້ອງເອີຍ ບ້ານສວນນີ້ ເບິ່ງມີແຕ່ກົກມ່ວງ ແລ້ວກໍກົກກ້ວຍເນາະ. ບ່ອນຈອດລົດ ໝ່ອງຈອດລົດຈອດລາງໄດ້ຮອດ 20 30 ຄັນ. ປາດໂທ້ ກະແຈນີ້ຢ້ານບໍ່ແມ່ນລະ ບໍ່ໄດ້ລະຕົວນີ້ ຢ້ານເຮືອນຄົວລະຕົວນີ້ ຢ້ານຕົວນີ້ເຮືອນຄົວເນາະ ຕົວນີ້ບໍ່ສະເອີດໄປເບິ່ງເນາະ ລອງເບິ່ງກ່ອນ ມີພັດລົມ ຫຍັງ ຄຳຄົມຫຍັງນີ້ ຄວາມງາມບໍ່ບາດຕາ ຄວາມດີບໍ່ບາດ ເຮືອນຄົວຢູ່ນີ້ເນາະ. ຕົວນັ້ນໜ້າຈະແມ່ນຫ້ອງເກັບເຄື່ອງຊັ້ນເນາະ ແບບບ້ານນອກເຮົາຢູ່ແບບສະບາຍໆ ດັງຟືນດັງໄຟ ກິນແບບລູກທຸ່ງເນາະ. ໂອ້ຍ ເບິດເທົ່ານີ້ແລ້ວນີ້ ນີ້ ໄດ້ແລ້ວ ເໝາະແລ້ວ ດຶງໃສ່ລົງໃສ່ຢາງມາປັດກວາດຈັກໜ້ອຍເນາະ ອະນາມອກອະນາໄມຄັກແນ່ ໂດຍ ອັນນີ້ມັນບໍ່ມີຄົນຢູ່ເດ້ພີ່ນ້ອງ ມັນກໍໄດ້ ອັນວ່າເຈົ້າຂອງເພິ່ນລະບໍ່ຢູ່ຊັ້ນບໍ່ເອື້ອຍ? ເຈົ້າຂອງລາວນະບໍ່ໄດ້ຢູ່ຊັ້ນບໍ່? ຫຼັງບ້ານພີ້ນີ້ຕັດຫຍ້າແລ້ວນີ້ພີ່ນ້ອງ. ມີແຕ່ເຄື່ອງຂອງຫັ້ນແຫຼະ ຄັນເຮົາຊິມາຢູ່ກະໃຫ້ລາວອອກ ອອກເບິດເລີຍເນາະ. ຄັນວ່າເອົາໄວ້ໃນກະອັນໂທລະທັດຫັ້ນກະໄດ້ ຊິເອົາໄວ້ເບິ່ງ. ບໍ່ຍາກດອກ. ໂອ້ ຄັກໆໆ ນີ້ນັ່ງໝ່ອງເນາະ ໝ່ອງນັ່ງນີ້ ນັ່ງກິນເຂົ້າກິນນ້ຳຢູ່ນີ້. ແມ່ນເລີຍ. ອັນນັ້ນຫ້ອງນ້ຳບໍ່ເຊີຍ? ແມ່ນ ສະດວກສະບາຍ. ອັນນີ້ໃກ້ກັບເຮືອນພໍ່ແມ່ຂ້ອຍເລີຍຫັ້ນເດ້ ສະບາຍ. ນັ່ງໃກ້ໆນີ້ເນາະ ຕິດກັນເລີຍ. ໂອ້ ພີ່ນ້ອງເອີຍ ເອີຍ ໄປເບິ່ງຫ້ອງນ້ຳກ່ອນ ເປັນຫຍັງ ຫ້ອງນ້ຳນີ້ຊິຢູ່ນອກເນາະ ບໍ່ຕິດໃນໂຕເຮືອນ. ລາວກໍບໍ່ສູ່ຢູ່ເດ້ ລາວໄປ. ອັນເພິ່ນຢູ່ເຊໂປນເນາະ. ແມ່ນ. ອ້າວ ລາວຂາຍເຄື່ອງຫັ້ນເດ້ ເຄື່ອງດາວຫັ້ນເດ້ ບ່າວຫວາງຫັ້ນເດ້. ໂອ້ ກວ້າງຄັກເນາະ ດິນເນາະ. ໂອ້ຍ ຄັກແລ້ວນີ້. ອັນນີ້ ສ່ຳນີ້ແຫຼະ ຫ້ອງນ້ຳຫ້ອງໃນກໍ ລາວແຮ່ງຄົນອັນນັ້ນຢູ່ແລ້ວ ຄົນສະອາດນະ ສ່ຳນີ້ແຫຼະ. ອັນນີ້ຊິແມ່ນຫ້ອງເກັບອ່າງອັນນີ້ເນາະ ຫ້ອງອາບນ້ຳອາບໃນ ເຮົາລ້າງຂັດຖູ ອະນາໄມແລ້ວມັນກໍໄດ້ໂລດນະ ຄົນເຮົາຢູ່ແລ້ວມັນຫາງາມດອກ. ມັນຂຶ້ນຢູ່ກັບເຮົາແຫຼະເນາະ. ແມ່ນ. ໂຕນີ້ຫ້ອງ ເຮົາຢູ່ແລ້ວມັນກໍສະອາດສະອ້າງ. ໂອ້ ເນາະ ແມ່ນແລ້ວນີ້ກໍເນາະ. ລະວັງຜູ້ມາແລ້ວເຂົາສູບຢາ ບໍ່ຢາກໃຫ້ເຂົາອັນນີ້. ມີແຕ່ເຮົາຊິຕັດເບິດຫັ້ນແຫຼະ ອະນາໄມແຫຼະ. ເຮົາຊິໃຫ້ຄົນອັນນັ້ນແຫຼະ ແຕ່ວ່າຕ້ອງຖາມຄ່າ ລາຄາກ່ອນຫັ້ນແຫຼະ. ບໍ່ຍາກດອກ ຫາອັກສອນມາອະນາໄມຊ່ວຍແລ້ວຮຽບຮ້ອຍ. ໃຫ້ອາເຈືອງຫັ້ນແຫຼະ ໃຫ້ນ້ອງໆເພິ່ນມາຕັດຫຍ້າຢູ່ນີ້. ເຂົາແຮ່ງດຸໝັ່ນ. ຕັດແລ້ວກໍເກັບກວາດເບິດແຖວນີ້ແຫຼະ ເລີນໝ່ອງ ຢ່າງໜ້ອຍກໍເຄິ່ງໜຶ່ງຊະ ໃຫ້ມັນແປນ. ນີ້ ໂຕນີ້ນີ້ ເຈົ້າຜູ້ມັກລ້າງລົດລ້າງລາງນີ້ ໂອເຄລະ. ເພາະວ່າເຮົາມອງເຫັນຈອດລົດຕໍ່ກອກມາລ້າງລົດ. ຂ້ອຍກໍລືມບອກເຈົ້າແຕ່ເຫິງແລ້ວ. ມາຄິດທວດເດ້ ຄິດທວດເປັນບາງຄັ້ງ. ອ້າວ ຕ້ອງແມ່ນເຮືອນບ່າວຫວາງແຫຼະ ເໝາະເລີຍ. ກົກມ່ວງເນາະ ຢູ່ຮົ່ມນີ້ ຕັດເນາະ. ຄັກແລ້ວນີ້ ໂອເຄເລີຍ ນັ່ງຫຼິ້ນສະບາຍເລີຍນີ້. ມັນເໝາະເລີຍນະ ມັນກວ້າງ. ໂດຍ ນີ້ພີ່ນ້ອງ ເຮືອນຫຼັງບໍ່ໄດ້ໃຫຍ່ ພໍດີຢູ່. ອັນໂຕນີ້ເດ້ຊະເອີຍ ໂຊນຫຍັງຊະນີ້ນະ ທາງໃນນີ້ເດ້ຊະ. ອັນນີ້ຮະ. ໂອ້ ຄັນບໍ່ມີເສົາເນາະ ໝ່ອງຈອດລົດເນາະ ຄັກແທ້ນີ້ກະ. ແຕ່ບໍ່ມີເສົາຈອດລົດສະບາຍ. ເນາະ ມີຫຼັງຄາຈັບດີຢູ່ ແຕ່ວ່າເສົາລາວຕິດຢູ່ນີ້ ນັ້ນນະ ສຽບລົດເຂົ້າໄປໃນນີ້ນີ້ ຄັກປານຫຍັງເດ້ນີ້. ໂດຍເອື້ອຍ ໂດຍ ໂດຍ. ເອື້ອຍເພິ່ນກະເຮັດກັບເຂົ້າກັບນ້ຳຂາຍພີ່ນ້ອງເນາະ ຢາກອັນນີ້ແດ່ຈັກໜ້ອຍ. ເອົາ ເລາະເບິ່ງນຳກັນພີ່ນ້ອງ ມາເບິ່ງຄົນດຽວ. ເພາະວ່ານັ້ນກະທີມງານໃຜຖາມເບິ່ງກ່ອນພີ່ນ້ອງເນາະ ມາຢູ່ນຳກັນຈັກສອງຄົນພໍດີງາມ. ນີ້ກະຢູ່ນຳກັນຈັກສອງຄົນ ເພາະວ່າມີຫ້ອງນອນກັບຫ້ອງນອກນີ້ພີ່ນ້ອງ ມີຢູ່ສອງໝ່ອງ. ນີ້ໜ້າຈະເປັນຫ້ອງເກັບຂອງ ຫຼືວ່ານອນນີ້ກໍໄດ້ນີ້ພີ່ນ້ອງ ໄດ້ນຳກັນສອງສາມຄົນພຸ້ນລະ. ນີ້ແຫຼະພີ່ນ້ອງ ເກັບເຄື່ອງ ແຕ່ວ່າໂຕນີ້ລາວເຂົາເຈົ້າອັນເປີດບໍ່ໄດ້ ນີ້ເດ້ ນີ້ກໍນອນໄດ້ ນີ້ກໍໜ້າຈະເປັນຫ້ອງນອນນີ້ພີ່ນ້ອງ ມີເສື່ອຈະບີຢູ່ນະ. ໂອ້ຍ ເຊັດຂ້ອຍແລ້ວເສື່ອຜືນນີ້ ຊື້ຜ້າປູມານີ້ ຮຽບຮ້ອຍແລ້ວນີ້. ນີ້ເປັນຫ້ອງນອນ ກໍເຢັນເດ້ພີ່ນ້ອງເອີຍ ປັດຄວາມສະອາດແດ່ຈັກໜ່ອຍເນາະ. ນີ້ແຫຼະ ບັດນີ້ພີ່ນ້ອງ ນີ້ທາງອອກໄປນີ້ປະມານ 1 ກິໂລພີ່ນ້ອງ ບໍ່ຮອດກິໂລຊ້ຳ. ນີ້ສາຍໄຟນີ້ຂຶ້ນມານີ້ ອັນນີ້ຕົງໄປນີ້ທີ່ເຮົາເຫັນນີ້ກໍເຮືອນຂອງທາງອັນພໍ່ຕູ້ລາວເນາະ ທາງອັນພໍ່ຂອງທາງແມ່ເອື້ອຍລາວທີ່ພາມາຫານີ້ແຫຼະພີ່ນ້ອງເອີຍ ອາລົມດີນີ້ແຫຼະເນາະ. ນີ້ປັດກວາດ ປັດເປົ່າ ພາກັນທຳຄວາມສະອາດໄດ້ແລ້ວນີ້ພີ່ນ້ອງເນາະ. ດຽວຊິໄປຖາມເບິ່ງທີມງານກ່ອນເນາະ ໃຜຊິມາຢູ່ນຳພີ່ນ້ອງ ເພາະວ່າຖ້າບໍ່ມາຢູ່ກັນນີ້ ຢູ່ຜູ້ດຽວນີ້ແຫຼະພີ່ນ້ອງ ເຮັດນີ້ໄດ້ ຍັງໄຄກວ່າເຊົ່າຫ້ອງນະ ເດືອນຕໍ່ມື້ຕໍ່ມື້ ລົດແພງຊ້ຳ ກັບນີ້ແຫຼະພີ່ນ້ອງ ມັນເປັນສ່ວນໂຕເນາະ. ເຮົາຢູ່ຫ້ອງເຊົ່າກໍຄືເວົ້ານະ ການໃຊ້ຈ່າຍ ຖ້າເຮົາເລີຍເວລາທ່ຽງໄປນີ້ເພິ່ນກໍເກັບ ບາງຄົນຕື່ນສວຍແດ່ຈັ່ງຊີ້ນະ. ຊິເປັນໝ່ອງກອກນ້ຳເນາະ ລ້າງຖ້ວຍລ້າງບ່ວງ. ໂອ້ ແຕກຈ້າ ຕັດຫຍ້າແຖວນີ້ ຕັດກຽນໆເນາະພີ່ນ້ອງ. ຂາດຫຍັງມາກວດ. ເປັນບ້ານສວນ ຖ້າວ່າເຮົາ ອັນວ່າແບບຕັດ ທຳຄວາມສະອາດ ຕັດຫຍ້າຕັດຫຍັງນີ້ ເພິ່ນກໍບໍ່ວ່າລະວ່າເອື້ອຍ. ໂອ້ຍ ລາວແຮ່ງດີໃຈແຫຼະເນາະ ເນາະ ໂອ້ຍ ວ່າຊິຕັດລິມໆຮອບ ຕັດແລ້ວກໍຊິກວາດຫັ້ນນະ. ເອົາ ຄັກຢູ່ເດ້ ມັນເປັນບ້ານສວນເນາະ. ແມ່ນເດ້ ມັນງຽບ ຢູ່ ຢູ່ພຸ້ນກໍນີ້ ມີເຮືອນຢູ່ ແຕ່ວ່າແບບເຮືອນກໍຫ່າງໆໜ້ອຍໜຶ່ງເນາະ. ມາມອງມາທາງນີ້ກໍມີຢູ່ທາງໜ້ານີ້ ຕິດກັນຢູ່ ມັນງຽບດີ. ໂອ້ ຄັກແລ້ວ ມີແຕ່ອັນ ຖືກໃຈ ຢູ່ໃດບັດນີ້ ເອົາກຸນແຈມາໂລດ ໄປຫຍັງເອື້ອຍ ເຮົາຊິຖາມລາຄາລາວເບິ່ງຢູ່ຫັ້ນ. ເອີ ບໍ່ໄດ້ຖືໂທລະສັບມາ ບັດເມືອຊິອັນນັ້ນ ແລ້ວຊິອະນາໄມເລີຍເນາະ. ເຮົາອັນນັ້ນ ເຮົາຊິເຮັດມື້ນີ້ເລີຍນະ ມັນຈັ່ງບໍ່ເສຍເວລາ. ເອີ ເມືອຮອດເຮືອນຊິໂທຫາລາວ. ໂດຍ ລືມເອົາໂທລະສັບມາ ວ່າລາວຊິເອົາລາຍເດືອນບໍ່ ຫຼືວ່າລາຍປີ ຖາມລາວເບິ່ງຫັ້ນແຫຼະ. ເຊົ່າເປັນປີເລີຍລະສະບາຍ ມັນຈັ່ງຖືກແດ່ເນາະ ເອື້ອຍເນາະ. ເປັນເດືອນມັນແບບອັນ ນັ້ນ ກໍຊິບໍ່ໜັກສ່ຳເຮືອນລຸງເຮີມປານໃດລະວ່າ. ບໍ່ໜັກປານໃດຕິ ເນາະ ເພາະວ່າ ມັນກໍບໍ່ໄດ້ໃຫຍ່ ເພາະວ່າເຮືອນລຸງເຮີມເພິ່ນບັກໃຫຍ່ ອັນນັ້ນໃຫຍ່ແບບ ໂອ້ ເຕັມລະບົບອີ່ຫຼໍອັນນັ້ນເນາະ. ແມ່ນ ມັນນອນຕັ້ງເທົ່າໃດຄົນກໍໄດ້ ອັນນີ້ມັນນ້ອຍ ອັນນີ້ຢູ່ແບບສອງຜົວເມຍບໍ່ ຫຼືວ່າໝູ່ຄູ່ກໍໄດ້ ອັນນີ້ ມັນງ່າຍເນາະ. ເຮົາກິນແລ້ວເຮົານອນກິນແລ້ວກໍອອກໄປເຮັດວຽກນະ ນີ້ກໍບໍ່ໄດ້ມີຫຍັງດອກ ແມ່ນແຫຼະ ແຕ່ວ່າຢາກໃຫ້ເຊົ່າແບບມັນເປັນສ່ວນໂຕ. ເອີເນາະ ເປັນໄຟພື້ນຫຍັງນີ້ກໍຄົບເບິດເນາະ. ເຈົ້າຢາກຢູ່ກັບບ່າວໄລກໍໄດ້ນີ້ ຈັ່ງວ່າດຽວຊິຖາມເບິ່ງ ເຮົາວ່າໄປນີ້ຊິຖາມເບິ່ງ ໃຜວ່າງນະກໍຊິມາຢູ່ນຳກັນຈັກຄົນ. ອັນນີ້ກໍຫ້ອງ ອັນນີ້ກໍຫ້ອງນອນໄດ໋ເອື້ອຍ. ບໍ່ ເຮົາສ່ອງເບິ່ງກິນນີ້ຫ້ອງນອນ. ໂອ້ ຢ້ານແມ່ນຢູ່ ລາວເຫັນຫ້ອງນອນໄດ້ ມີເສື່ອມີຫຍັງຢູ່. ໂອ້ ແມ່ນແລ້ວຊະ ມານອນນີ້ກໍໄດ້ນີ້ ເດ້ນີ້ ແມ່ນແຫຼະ ປະມານສາມຄົນນີ້ແຫຼະ. ຄັນວ່ານັ້ນກໍ ໄດ້ ແມ່ນແຫຼະ ໂດຍ ຢູ່ສາມຄົນກໍໄດ້. ໂດຍ ມັນຈັ່ງອັນນັ້ນ ມັນຈັ່ງມ່ວນໄດ້ ຢູ່ຜູ້ດຽວກໍບໍ່ມ່ວນເລີຍ. ເບິ່ງຫັ້ນແຫຼະ ຄັນໃຜຊິມານຳ ເຮົາກໍຊິຖາມມາແລ້ວນັ້ນກັນ. ໂອ້ ເກົ້າອີ້ແລ້ວເນາະ ມີແຕ່ຖາມເລື່ອງລາຄາໃຫ້ເຮົານຳເດີເອື້ອຍເດີ. ແມ່ນໆ ວ່າລາວຊິເທົ່າໃດ ດຽວເຮົາຊິໃຫ້ທາງນ້ອງເພິ່ນມາຕັດຫຍ້າ ແລ້ວມາກັນທຳຄວາມສະອາດ. ອັນນີ້ສາຍໄຟນີ້ເນາະ ໄຟດອກນ້ຳໄຟພື້ນກໍກຽມພ້ອມທຸກຢ່າງເລີຍ. ເຫັນ ມັນງ່າຍຢູ່ແລ້ວ. ຄັນວ່າຢາກງາມແມ່ນບໍ່ ຄັນມີກໍທາສີໃຫ້ລາວເນາະ ຄັນເຮົາຢາກງາມກໍ ແມ່ນແຫຼະ ທາສີຕົກແຕ່ງລົງສີ. ອັນນັ້ນ ມີແຕ່ຄັນວ່າເຈົ້າຢູ່ດົນແລ້ວເຈົ້າເອົາເພດານມາໃສ່ກໍໄດ້. ມັນຈັ່ງບໍ່ຮ້ອນເນາະເນາະ. ນ້ອງຂ້ອຍເຮັດໃຫ້ຄາວດຽວແປັບ ຮຽບຮ້ອຍ ມັນຈັ່ງບໍ່ຮ້ອນເຈົ້າ. ຮ້ອນນັ້ນແຫຼະ ໄປຊີ້ ຖ້າເຮົາຢູ່ເປັນປີນັ້ນ ໂອ້ຍ ຈັ່ງໃດກໍບໍ່ລອດດອກ. ເຈົ້າມັກສະອາດຢູ່ດອກ ກໍເບິ່ງເຈົ້າມັກລະບົບລະບຽບ. ແມ່ນ ເຮົາມັກຄວາມສວຍຄວາມງາມໃນເລື່ອງເຮືອນນີ້ ເຮົາມັກຕົກແຕ່ງ ມັນຕິເຮົາເອງເນາະ. ແມ່ນ ເຮົາ ເລື່ອງເຮືອນເຮົາມັກ ຄັນວ່າຢູ່ນຳໃຜເຮືອນໃຜກໍແຕ່ ເຮົາມັກແຕ່ງເດ້ ມັກແຕ່ງໃຫ້ແລ້ວກໍຄັນອອກໄປ ເຮົາກໍບໍ່ໄດ້ເອົາເດ້ ເຮົາກໍປະໄປເລີຍ. ໃຫ້ນ້ອງຂ້ອຍເຮັດໃຫ້ກໍຄາວດຽວດອກ ເພດານຊ່ຳນີ້ຫາ ຕົກແຕ່ງເພດານ. ອໍ ມັນບໍ່ໄດ້ຍາກ ໃຫ້ຊ່າງແຫຼະເຮັດແລ້ວກໍຮຽບຮ້ອຍ. ບໍ່ໄດ້ຍາກນະ ແປັບດຽວເຂົາເຮັດແນວສ້າງ ເພດານ ມັນຈັ່ງເຢັນ. ອັນຍັງບໍ່ທັນໄດ້ມີເພດານໃນເທິງກິນນີ້ເນາະ. ຍັງ. ແນວລາວບໍ່ໄດ້ຢູ່ ລາວໄປຢູ່ພຸ້ນເດ້ ບ່ອນຮ້ານຂາຍເຄື່ອງລາວ ຊິໃສ່ ຂາຍຕູ້ຢອກຕູ້ເຢັນ ກໍດຽວເຈົ້າກໍຊື້ນຳລາວຢູ່ເດ້. ໂດຍ. ປະເພດເສື້ອນອກເສື້ອນອນຊ່ອຍ. ຊື້ຜ້າຫົ່ມຊ່ອຍລາວດຸຢູ່. ເນາະ ຊື້ຊ່ອຍລາວ ບໍ່ໄດ້ຄິດວ່າຊິໄດ້ມາເບິ່ງເຮືອນລາວຢູ່ນີ້ເດ້ເນາະ. ເອົາ ຄັກແລ້ວ. ປະມານສອງສາມຄົນເນາະ ໄດ້ຢູ່ ຊັ້ນກໍສອງຄົນ. ນີ້ກໍຫ້ອງນອນ ຂ້າງໃນນີ້ກໍປ່ອງໝ່ອງຫຼິ້ນ ຫ້ອງນອນ ຫ້ອງຄົວຢູ່ນີ້. ແມ່ນຫຍັງ ສ່ວນຫຼາຍບໍ່ຢາກມີເວລາເຮັດກິນດອກເນາະ. ບໍ່ ເລື່ອງເຮັດກິນນີ້ຊິບໍ່ປານໃດ ຖ້າມີແນວກິນກໍຊິແມ່ນໄປເຮັດຢູ່ເຮືອນພຸ້ນ. ມີອັນແນວກິນກໍພຸ້ນແຫຼະ ລຸງເຮີມພຸ້ນແຫຼະ. ໂດຍ. ລາວເຮັດກິນແຊບ. ພວກອັນນີ້ເນາະ ເກົ້າອີ້ເນາະ. ໂອ້ ຄັກແທ້ນີ້ເກົ້າອີ້ນີ້. ເຫຼັກເດ້ ເຫຼັກເດ້ ເອົາເບາະມາໃສ່ກໍນັ່ງໄດ້ຮຽບຮ້ອຍ. ມີແຕ່ເວົ້າຖາມເບິ່ງເລື່ອງລາຄາ ແມ່ນ ບາດນີ້ເນາະ. ຂ້ອຍຊິໂທຫາລາວ ໂທຖາມເບິ່ງລາຄາ ເບິ່ງອັນໃດເອີຍ ເບິ່ງນຳເຮົາລະ ຕົວສົມມາພາຄວນຫັ້ນລະ ກັບມັນ ເພາະວ່າມັນບໍ່ໃຫຍ່ສ່ຳເຮືອນລຸງ. ແມ່ນ ເຮືອນຫຼັງນ້ອຍ ເຮືອນອັນນີ້ແຫຼະ. ໂອ້ຍ ເສົານີ້ເນາະ ຄັນນັ້ນນີ້ ບ່ອນຈອດລົດ ເນາະ ຈອດລົດເຂົ້າໄປນີ້ ບໍ່ມີພີ່ນ້ອງ. ໂອ້ຍ ເຖິງວ່າໝ່ອງໃໝ່ໝ່ອງຈອດລົດກະ ເອົາ ອັນນີ້ລັອກໄວ້ກ່ອນກໍໄດ້ເນາະ. ອັດໂລດ ບໍ່ໄດ້ລັອກໄດ້ເລີຍ. ລັອກໄວ້ປະຕູ ໃຊ່ ລັອກ ມັນມີປະຕູ. ລໍ້ມັນຕົກລ່ອງເລີຍ. ປະຕູມັນບ້ຽວ ມັນຕົກລ່ອງ. ຊະເນາະ ດຽວເມືອນີ້ ໃຫ້ເອື້ອຍເພິ່ນໂທຖາມ ແລ້ວກະຄັນວ່າອັນນັ້ນກະຊິໃຫ້ທາງນ້ອງເພິ່ນເອົາຈັກຫຍັງມາຕັດ ທຳຄວາມສະອາດຫຍ້າກ່ອນ ແລ້ວຈັ່ງທຳຄວາມສະອາດຕົວທາງໃນທີຫຼັງອີກເທື່ອໜຶ່ງ. ໂອ້ ໃຊ້ເວລາເຕີບຢູ່ເດ້ນີ້. ມື້ໜຶ່ງພຸ້ນແຫຼະ. ເກືອບ ມື້ນີ້ກໍເກືອບ ໃຊ່ດອກ ເຈົ້າຫາເຈືອງຫັ້ນແຫຼະ. ຄາວດຽວດອກ. ເຈືອງ. ກໍເບິ່ງແຫຼະ ຄັນໃຜວ່າງຫັ້ນກໍຊິມາເບິດຫັ້ນແຫຼະ. ໂອ້ຍ ເຂົາເຈົ້າແຮ່ງຢາກເຮັດຊ່ອຍແລ້ວ. ນ້ອງອົງນ້ອງອອນແຖວນັ້ນແຫຼະ. ນີ້ກໍຍ້ອນເຮົາ. ແຕ່ນ້ອງສອນນີ້ຢ້ານບໍ່ວ່າງ ນ້ອງສອນ. ສອນຢ້ານຄາວຽກບໍ່? ນ້ອງສອນລາວໄປປູກມັນ. ໂອ້. ເຈືອງນີ້ກໍຟັງເບິ່ງຈັກຊິຈັ່ງໃດແຫຼະ. ທາງຫຍ້າເທົ່ານີ້ ນີ້ທາງນີ້ພີ່ນ້ອງ ໃກ້ໆນີ້ ຂຶ້ນມານີ້ ປຶບ ເຂົ້າມານີ້ເລີຍ. ເໝາະແລ້ວ. ໂອ້ຍເນາະ. ໂອເຄແລ້ວ. ແບບສ່ວນໂຕ ສະບາຍ. ໄປຊະເອື້ອຍເນາະ. ແລ້ວພີ່ນ້ອງ ດຽວເບິ່ງລາຄານຳກັນ ແລ້ວກໍຄັນວ່ານັ້ນກໍຊິໃຫ້ທາງອັນນ້ອງໆເພິ່ນຕັດຫຍ້າຊ່ອຍ. ແຕ່ວ່າຄັກເນາະ. ຍັງອັນນັ້ນຢູ່ບໍ່ນີ້? ໂດຍ. ຍັງຊິໄປວຽກຕໍ່ບໍ່ນີ້? ເຮົາວ່າຊິໄປຮັບຄົນປ່ວຍເລີຍບັດນີ້. ໂອ້ ໄປຮັບຄົນປ່ວຍທາງອັນເມຍພໍ່ຕູ້ 7 ປີ ໄປສົ່ງເມື່ອວານນີ້ແຫຼະ 5 ໂມງແລງ ເຈັບທ້ອງໄຫ້. ຄັນວ່າຊິໄປເຊໂປນແລ້ວເຮັດແນວນີ້ ເອົາເປັນຫຍັງ? ເພື່ອຄວາມສະດວກຂອງເຈົ້າ. ໂດຍ. ເຈົ້າໄປແວ່ຮ້ານລາວເລີຍ. ອໍ. ເຈົ້າກໍສັດໄປເລີຍ ຈັ່ງມາໂຮງໝໍ ມັນຈັ່ງອັນນັ້ນ. ແມ່ນ ເພາະວ່າເຮົາຊິຂຶ້ນໄປເຊໂປນພຸ້ນລະ. ເອີ ເຮົາເວົ້າປາກຕໍ່ປາກສະບາຍ ຫຼືວ່າແນວໃດ ຫຼືວ່າໃຫ້ຂ້ອຍໂທບໍ່? ໃຫ້ເອື້ອຍຫັ້ນແຫຼະລົມດີກວ່າ. ໃຫ້ຂ້ອຍເນາະ. ໂດຍ. ເອີ ໃຫ້ລົມ ຂ້ອຍລົມກໍໄດ້ຊະເດີ. ມັນຈະ ຂ້ອຍຊິຖາມລາຄອກລາຄາແດ່. ໂດຍ. ເຮົານີ້ຊິຍິງຕົງ ອາດຊິໄປ ທຳອິດຂ້ອຍວ່າຊິບອກໂຕນີ້ ໂອ້ຍ ຢ້ານເຈົ້າຢູ່ບໍ່ໄດ້ດອກໂຕນີ້. ອັນນີ້ຫຼັງນີ້ບໍ່? ໂຕນີ້ມັນຢາກໜັກກວ່ານີ້ເນາະ. ມັນຢ້ານວ່າເຈົ້າບໍ່ມັກ ມັນແບບຈັກແນວໃດ ຂ້ອຍເບິ່ງຈັກແບບໃດ. ມັນຕ້ອງສ້ອມແຊມຫຼາຍຢ່າງຢູ່ໂຕນີ້. ຕອນນັ້ນຄັນວ່າສ້ອມແຊມກໍບໍ່ຫຼາຍດອກ ຄັນວ່ານີ້ກໍ ທຳອິດກໍວ່າຊິຖາມໂຕນີ້ໃຫ້ ບັດແລ້ວ ໂອ້ຍ ໂຕນັ້ນເໝາະບ່ອນຈອດລົດແດ່ ອັນນີ້ມັນແຄມທາງແດ່. ອັນນີ້ມັນຕິດທາງໂພດ. ເອີ ໂຕນີ້ມັນຢ້ານກາງຄ່ຳກາງຄືນ. ໂດຍ. ອັນນີ້ແຄ່ແນ່ຢູ່ໃນ ມັນຢູ່ໃນແນ່. ໃຄ່ຢູ່ ແລ້ວກໍມີຮົ້ວອ້ອມອີກຈະດີ. ແມ່ນ. ໃຄ່ຢູ່ ມາເກັບຕົກກໍບໍ່ຫຼວງບໍ່ຫຼາຍປານໃດ ມັນວ່າຢາກທາທົ່ງທາສີກໍບໍ່ຫຼາຍປານໃດດອກ. ໂອ້ຍ ຄົນຢູ່ມັນຫາກງາມດອກ. ແຕ່ເວົ້າຈິງເດ້ ເຮົາຢູ່ໃສນີ້ ເຮົາມັກງາມເດ້. ເຮົາບໍ່ຢາກເຮັດມັນຫຍຸ້ງມັນນ້ວຍ. ມັກສະອາດ. ລະບົບລະບຽບ. ເອົາເນາະ ມາເບິ່ງຕົວຈິງນຳກັນແລ້ວບັດນີ້ພີ່ນ້ອງ ລໍລຸ້ນເບິ່ງນຳກັນ ລາຄາ ແລ້ວກໍແມ່ນ ຊິຫາທາງນ້ອງໆເພິ່ນແຫຼະມາຕັດຍົງຕັດຫຍ້າຊ່ອຍ ຫຼັກໆເລີຍກໍອາເຈືອງນີ້ແຫຼະ ນັກລ່າປ່າໄມ້. ວ່າກັນເນາະ ບາດນີ້ເຈົ້າຄຸຍນຳເອື້ອຍເດີ ແລ້ວກໍແທັກບອກເຮົາ ໂອເຄ ເຮົາກໍຊິ ເອົາໄວ້ຂ້າງແນ່ເດີກະແຈ. ໂດຍ ໂດຍ. ຂ້ອຍລົງນີ້ໄປນີ້ ຂ້ອຍກໍໂທຫາລາວໂລດ. ໂດຍ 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 ເອົາ ເດີ ເດີ ຈ້າ. ອ່ະ ພີ່ນ້ອງເອີຍ ກໍຖືວ່າໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງເນາະ. ອັນນີ້ຄວາມຄິດສ່ວນໂຕ ແລະ ເພື່ອຄວາມສະດວກສະບາຍ ແລະ ມັນເປັນທີ່ໝ່ອງຈອດລົດຈອດລາງນີ້ກໍກວ້າງຂວາງ ແລ້ວກໍມັນກໍບໍ່ໃຫຍ່ເກີນນະ ພີ່ນ້ອງເອີຍເນາະ ເຮືອນຫຼັງນີ້ກະເນາະ. ໂອ້ຍ ເໝາະສຸດແລ້ວ ພີ່ນ້ອງເອີຍ ຫຼັງນີ້ກະຄັກແລ້ວບັດນີ້ ເພາະວ່າມັນກະຢູ່ໝ່ອງບໍ່ໄກໝ່ອງເຮົາເຮັດວຽກເຮັດງານ ຢູ່ນຳກັນໄດ້ຕັ້ງສາມຄົນ ພີ່ນ້ອງເນາະ ສາມຄົນ ຫຼືວ່າສອງຄົນກໍໄດ້ ມັນມີຢູ່ສອງຫ້ອງເນາະ ຄັນຊິວ່າກະຕິດພັດລົມພັດລານຕົກແຕ່ງແດ່ຈັກໜ້ອຍກະ ອາກາດຮ້ອນນີ້ກະຢູ່ໄດ້ແລ້ວ ພີ່ນ້ອງເອີຍ. ເອົາລະ ພີ່ນ້ອງເນາະ ຄລິບນີ້ຈັ່ງໃດກະພີ່ນ້ອງເຫັນດີນຳບໍ່ ພີ່ນ້ອງເນາະ ທີ່ບ່າວຊຽງຈະແຍກຍ້າຍມາເຊົ່າບ້ານພັກແບບສ່ວນໂຕແບບນີ້ເນາະ ພີ່ນ້ອງເນາະ. ນັ້ນກໍຊິຖາມທາງໝູ່ຄູ່ ໃຜຊິມາຢູ່ນຳເນາະ. ວ່າຕອນນີ້ເຂົາເຈົ້າກໍ ເພິ່ນລະ ພີ່ນ້ອງ ຢູ່ເຮືອນລຸງເຮີມ ຜູ້ໄປຜູ້ມາ ຜູ້ມາຜູ້ໄປ ແລ້ວບ່າວຊຽງກໍບໍ່ໄດ້ນອນ ຕັ້ງແຕ່ນັ້ນບໍ່ໄດ້ນອນຈັກເທື່ອເດ້ ພີ່ນ້ອງ ມີແຕ່ມາເຊົ່າຫ້ອງນອນ ເພາະວ່າມັນເຕັມກ່ອນ ມັນຫຼາຍເນາະ. ແຕ່ວ່າຖ້າແບບບໍ່ຊີຣຽສອີ່ຫຼີນັ້ນຢູ່ໄດ້ ພີ່ນ້ອງ ຖ້າບໍ່ຊີຣຽສອີ່ຫຼີ ແບບວ່າ ເອົາ ນອນກິ້ງເກືອກັນ ຂີ້ຝຸ່ນຂີ້ໄງ່ກຸບທີບວ່າຊັ້ນນະ ແຕ່ວ່າບັດບ່າວຊຽງບັດບໍ່ໄດ້ ພີ່ນ້ອງເອີຍເນາະ. ອັນນີ້ເຮົາເວົ້າໂລກສ່ວນໂຕໄດ໋ນີ້ ພີ່ນ້ອງ ຍອມ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງກິນ ການກິນການຢູ່ ລ້າງຖ້ວຍລ້າງບ່ວງ ເຮັດຢູ່ເຮັດກິນຈັ່ງຊີ້ນັ້ນ ໂອເຄ ພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະ ພີ່ນ້ອງເນາະ ຕິດຕາມເບິ່ງນຳກັນ ບາດນີ້ພີ່ນ້ອງອາດຈະໄດ້ໂຍກຍ້າຍມາເຮືອນຫຼັງນີ້ແຫຼະ ທີ່ເຮົາເຫັນນຳກັນເນາະ. ໃຫ້ພູດຄຸຍກັບ ຖ້າໂອເຄລາຄາ ແລ້ວກໍຊິໃຫ້ນ້ອງໆເພິ່ນມາທຳຄວາມສະອາດປັດເປົ່າ ໂຍກຍ້າຍມາຢູ່ໄດ໋ນີ້ ພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີ ພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກຕໍ່ໄປເນາະ ສຳລັບທາງບ້ານເຊົ່າອີກຫຼັງໜຶ່ງເນາະ ພີ່ນ້ອງເນາະ. ຢູ່ຫ່າງກັນກັບເຮືອນລຸງເຮີມນີ້ປະມານ 3 ກິໂລ ບໍ່ໄກ ພີ່ນ້ອງເອີຍເນາະ ຢູ່ບ້ານດຽວກັນ.